ເຮໂລ ສະບາຍດີທຸກຄົນ. ມີຫຼາຍຄົນທວງແມ່ແກ້ວເຂົ້າມາວ່າ ຄືບໍ່ເຫັນແມ່ແກ້ວກິນຊີ້ນຈັກເທື່ອວ່າຊັ້ນ. ສ່ວນຫຼາຍຄືເຫັນກິນແຕ່ຜັກແຕ່ຫຍ້າ. ກະແມ່ນແຫຼະເນາະ ແມ່ແກ້ວເປັນຄົນທີ່ວ່າບໍ່ຄ່ອຍມັກກິນຊີ້ນປານໃດທຸກຄົນ. ອັນທີ່ຈິງແມ່ແກ້ວກະເຮັດຢູ່ເນາະ ແຕ່ກະບໍ່ຄ່ອຍໄດ້ຖ່າຍລົງຫັ້ນນະ ເພາະວ່ານຳເອົາຊີ້ນມາເຮັດອາຫານເທື່ອໃດ ສ່ວນໃຫຍ່ກະຈະແມ່ນນຳມາເຮັດໄວ້ໃຫ້ລູກ. ສ່ວນແມ່ແກ້ວຫັ້ນກະກິນຢູ່ ແຕ່ກະດົນໆກິນເທື່ອໜຶ່ງ ເພາະສ່ວນຫຼາຍກະຈະມັກກິນກ່ຽວກັບພວກຜັກໝີ່ສີຊອມນັ້ນຫຼາຍກວ່າ. ມື້ນີ້ແມ່ແກ້ວກໍໄດ້ຊີ້ນງົວເຜົາມາຕອນບັກໃຫຍ່ໆງາມໆເລີຍທຸກຄົນ. ສຳລັບຊີ້ນງົວເຜົາທີ່ແມ່ແກ້ວໄດ້ມາມື້ນີ້ ກໍຄືແມ່ແກ້ວຈະນຳມາເຮັດເມນູຍຳໂຕ່ງນັ້ນເອງ. ເມນູນີ້ກໍຖືວ່າເປັນເມນູທາງພາກໃຕ້ເນາະ ແລະ ສຳລັບໃນການເຮັດເມນູນີ້ ກ່ອນອື່ນເຮົາກໍນຳເອົາຊີ້ນໄປປີ້ງກ່ອນ ແລະ ອັນທີ່ແມ່ແກ້ວກຳລັງຫໍ່ຕອງຢູ່ນີ້ກໍຄືກະປິເດີທຸກຄົນ. ແມ່ແກ້ວກໍຈະຫໍ່ ແລ້ວກໍນຳໄປປີ້ງພ້ອມກັບຊີ້ນເລີຍ. ສຳລັບຊີ້ນນີ້ເນາະ ຖ້າຜູ້ໃດບໍ່ຢາກນຳມາປີ້ງແບບນີ້ ກໍສາມາດນຳໄປລວກເອົາກໍໄດ້ຄືກັນ. ແຕ່ສຳລັບແມ່ແກ້ວແລ້ວ ຈະມັກນຳມາປີ້ງເອົາແບບນີ້ຫຼາຍກວ່າ. ປີ້ງເອົາແບບນີ້ມັນຈະມີຄວາມຫອມດີຫັ້ນນະ. ໄລຍະທີ່ລໍຖ້າປີ້ງຊີ້ນຢູ່ເນາະ ເພື່ອບໍ່ເປັນການເສຍເວລາ ເຮົາກໍນຳເອົາເຄື່ອງທີ່ຈະໃສ່ຫັ້ນແຫຼະເນາະ ມາຊອຍໄວ້ກ່ອນ. ແລະ ອັນແລກທີ່ແມ່ແກ້ວກຳລັງຊອຍຢູ່ນີ້ກໍຈະເປັນມະເຂືອເຫຼືອງ. ຖ້າຜູ້ໃດບໍ່ມີມະເຂືອເຫຼືອງເນາະ ກໍເອົາມະເຂືອທຳມະດາມາຊອຍໃສ່ກໍໄດ້. ຫຼັງຈາກທີ່ຊອຍແລ້ວເນາະ ກໍຈະນຳໄປລ້າງນ້ຳເອົາແກ່ນຂອງມັນອອກດີໆກ່ອນ. ຫຼັງຈາກທີ່ລ້າງມະເຂືອແລ້ວແລ້ວ ກໍນຳເອົາໝາກຖົ່ວກັບໝາກເຜັດມາຊອຍຕໍ່. ສຳລັບໝາກຖົ່ວທີ່ແມ່ແກ້ວໄດ້ມາໃສ່ມື້ນີ້ກໍເປັນໝາກຖົ່ວໄຮ່ເນາະ. ໝາກຖົ່ວໄຮ່ສີກໍຈະເປັນດຳໆແບບນີ້ຫັ້ນແຫຼະເນາະ. ພໍຊອຍເຄື່ອງຕຽມໄວ້ແລ້ວ ກັບມາເບິ່ງຊີ້ນກໍເລີ່ມໄດ້ພໍດີ. ການປີ້ງຊີ້ນນີ້ປີ້ງບໍ່ໃຫ້ສຸກເດີທຸກຄົນ, ປີ້ງພໍມັນສຸກສ່ຳຫຼ້າ ຫຼືວ່າພໍເປັນຊີ້ນນ້ຳຕົກກໍຖືວ່າໄດ້ແລ້ວ. ເພາະວ່າຖ້າເຮົາປີ້ງສຸກຫຼາຍ ມັນຈະບໍ່ມີຄວາມຊ່ຳ ເວລານຳໄປເຮັດແລ້ວມັນຈະບໍ່ແຊບເນາະ. ປີ້ງພໍເວລາເຮົາຊອຍແລ້ວ ເລືອດມັນຊຶມເຍີ້ມໆອອກມາຫັ້ນນາ. ແບບນີ້ຫັ້ນແຫຼະ ເວລານຳໄປເຮັດຈຶ່ງມີຄວາມນຸ້ມຄວາມແຊບດີ. ຫຼັງຈາກທີ່ເຮົາກຽມເຄື່ອງທຸກຢ່າງໄວ້ຄົບຈົບໝົດແລ້ວ ກໍຈະມາກຽມຕຳແຈ່ວ ຫຼືວ່າກຽມຕຳເຄື່ອງປຸງໃສ່ນັ້ນເອງ. ນຳເອົາໝາກເຜັດຂຽວ ແລ້ວກໍໝາກເຜັດແດງພ້ອມລົງໃສ່ຄົກ. ຕາມດ້ວຍການໃສ່ກະປິທີ່ເຮົານຳໄປປີ້ງພ້ອມກັບຊີ້ນຫັ້ນແຫຼະ ໃສ່ລົງໄປ. ໃສ່ຫົວກະທຽມລົງໄປນຳແດ່. ຕາມດ້ວຍການໃສ່ນ້ຳຕານ, ແປ້ງນົວ ແລ້ວກໍເກືອລົງໄປນຳຈັກໜ່ອຍ. ຫຼັງຈາກນັ້ນກໍທຳການໂຂກການຕຳ, ຕຳໄປຈົນກະວ່າໃຫ້ເຄື່ອງທຸກຢ່າງມັນແຫຼກດີແລ້ວ. ຕາມດ້ວຍການໃສ່ນ້ຳປາລົງໄປ. ໃສ່ນ້ຳປາລົງໄປແລ້ວກໍໃສ່ໝາກນາວລົງໄປນຳແດ່. ຕົບທ້າຍດ້ວຍການໃສ່ນ້ຳຮ້ອນ ຫຼືວ່ານ້ຳອຸ່ນລົງໄປ. ຖ້າຊີ້ນທີ່ເຮົານຳໄປລວກເອົາ ກໍໃສ່ນ້ຳຕົ້ມຊີ້ນຫັ້ນແຫຼະເນາະ ໃສ່ລົງໄປ ມັນຈຶ່ງມີຄວາມນົວດີ. ນຳເຄື່ອງທຸກຢ່າງທີ່ເຮົາຕຽມໄວ້ນັ້ນໃສ່ລົງຊາມທີ່ເຮົາຈະຄົນທັງໝົດເລີຍ. ຫຼັງຈາກນັ້ນກໍໃສ່ແຈ່ວລົງໄປ. ຄົນຄຸກເຄົ້າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ ແລ້ວກໍຊີມລົດຊາດເບິ່ງໄດ້ຕາມໃຈມັກເນາະ. ຖ້າບໍ່ພໍດີອັນໃດກໍສາມາດເພີ່ມອັນນັ້ນລົງໄປອີກໄດ້. ສຳລັບລົດຊາດຂອງຍຳໂຕ່ງເນາະ ເນັ້ນລົດຊາດອອກເຜັດໆ ສົ້ມໆ ເຄັມໆ ເດີທຸກຄົນ ຈຶ່ງມີຄວາມຈັດຈ້ານດີຫັ້ນນະ. ສຳລັບເມນູນີ້ກໍຖືວ່າເປັນເມນູເໝາະແກ່ການນຳໄປເປັນເມນູກັບແກ້ມເນາະ. ຄີບຕ່ອນຍຳໂຕ່ງເຂົ້າໄປ ຈິບເບຍໄປນຳ ແບບນີ້ຖືວ່າເຂົ້າກັນສຸດໆເລີຍແຫຼະ. ສ່ຳນີ້ກໍຖືວ່າເປັນອັນສຳເລັດແລ້ວໄດ໋ນີ້ທຸກຄົນ ສຳລັບເມນູຍຳໂຕ່ງຂອງແມ່ແກ້ວມື້ນີ້ນະ. ໄດ້ເວລາຈັດໃສ່ຈານພ້ອມເສີບໄດ້ແລ້ວບາດນີ້. ມາເດີທຸກຄົນ ຜູ້ໃດຢາກກິນເມນູຍຳໂຕ່ງນຳແມ່ແກ້ວນະ ມາກິນມາຊີມນຳກັນເດີ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.